ສະບາຍດີ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງເນາະ ບິລລີຊິມາໃຫ້ທຸກຄົນໄດ້ເບິ່ງເລື່ອງລາວຂອງນ້ອງກວາງພີ່ນ້ອງເອີຍ. ນ້ອງກວາງກໍຄື ລາວບໍ່ຮູ້ວ່າເມຍທ້ອງ ຫຼືອາດຈະຮູ້ແຕ່ວ່າບໍ່ເຂົ້າໃຈພາສາ ຫຼືວ່າຄຳສັບທີ່ຄຸຍກັບເຮົາເນາະພີ່ນ້ອງເນາະ. ດຽວເປັນຈັ່ງໃດນະ ຊິພາ FC ເບິ່ງກ່ອນເນາະ ຢ່າຟ້າວຫົວເດີພີ່ນ້ອງເດີ. ແຕ່ຂ້ອຍເບິ່ງເອງ ຂ້ອຍຍັງອົດຫົວບໍ່ໄດ້ພີ່ນ້ອງເອີຍ. ໂອເຄ ດຽວເປັນຈັ່ງໃດ ດຽວເຮົາໄປເບິ່ງກັນເລີຍພີ່ນ້ອງ. ຫາກະຮູ້ແຕ່ດົນແລ້ວບໍ່ວ່າເມຍທ້ອງນະ? ບໍ່ຮູ້ເລີຍ. ຮະ? ບໍ່ຮູ້. ເອົ້າ ຄືວ່າບໍ່ຮູ້ວ່າເມຍທ້ອງ? ບໍ່ ເມຍທ້ອງນີ້ບໍ່? ເອີ ຕອນເມຍທ້ອງນະ ເຮັດຈັ່ງໃດຄືຮູ້? ຕອນມັນໃຫຍ່ແລ້ວບໍ່? ທ້ອງໃຫຍ່ບໍ່? ໃຫຍ່ແຕ່ເຮືອນຂ້ອຍນະ. ທ້ອງຫະ? ໂດຍ. ໃຫຍ່ແຕ່ຢູ່ເຮືອນເຈົ້ານີ້? ໂດຍ. ບໍ່ແມ່ນ ອ້າຍຖາມວ່າ ຕອນເມຍເຈົ້າທ້ອງຫັ້ນນະ ເຮັດຈັ່ງໃດຄືຮູ້ວ່າມັນໃຫຍ່ແລ້ວຈັ່ງຮູ້ວ່າ ຫຼືວ່າຮູ້ຕອນທ້ອງເລີຍ? ຮູ້ເລີຍ ຮູ້ຕອນທ້ອງເລີຍ. ເຮັດຈັ່ງໃດຄືຮູ້? ໂອ້ ນອນນຳກັນ. ນອນນຳກັນ. ຢ່າໄປປາຍ ປາຍ. ເອີຍ ນ້ອງຕຸ້ມ ນ້ອງຕຸ້ມ ຢ່າໄປຮ້າຍຜົວ ເມຍຮ້າຍຫົວຊ້ຳພີ່ນ້ອງເອີຍ. ຄືລາວຢາກບອກຢູ່ເລີຍວ່າ ເອີ ທ້ອງໃຫຍ່ອະ ບິລລີກໍເລີຍຖາມວ່າເປັນຫຍັງທ້ອງຄືໃຫຍ່? ແຕ່ລາວບອກວ່າ ເອີ ໃຫຍ່ແຕ່ເຮືອນຂ້ອຍນີ້ ລາວວ່າ ຄວາມໝາຍລາວວ່າ ເອີ ແບບໃຫຍ່ຢູ່ນີ້ແຫຼະ ອີ່ຫຍັງປະມານນີ້ນະ. ຊຶ່ງລາວອາດຈະບໍ່ເຂົ້າໃຈຄຳສັບຈັ່ງໃດບໍ່ຮູ້ ແຕ່ວ່າສິ່ງໜຶ່ງທີ່ລາວຕອບມາຄືວ່າ ຂ້ອຍນອນນຳກັນ ເມຍຮ້າຍຊ້ຳພີ່ນ້ອງເອີຍ. ສອງຜົວເມຍນີ້ກໍໜ້າຮັກອີກແບບໜຶ່ງນະ. ເບິ່ງຊະ ຂ້ອຍເບິ່ງກະໂຕເຂົາເຈົ້ານະ ກະໂຕນ້ອຍໆໜຶ່ງນະ ຊິສູງປະມານເມັດໜ້ອຍໆໜຶ່ງນີ້ແຫຼະ ໜ້າຈະປະມານນະ ເພາະວ່າໜ້າຈະພຽງບ່າບິລລີ ບິລລີກໍສູງປະມານແມັດປາຍເນາະ ແມັດປາຍຄືກັນ ແຕ່ວ່າບິລລີສູງກວ່າເຂົາເຈົ້າໜ້ອຍໜຶ່ງ ແລະ ເຂົານ້ອງຕຸ້ມກັບອາກວາງນີ້ຫາ ລາວເຈີກັນກໍຄືເຈີກັນແຕ່ຢູ່ງານແຕ່ງ ຊຶ່ງຢູ່ເຂດນອກມັນຈະມີປະເພນີແບບງານແຕ່ງອີ່ຫຍັງປະມານນີ້ນະ. ຄືງານແຕ່ງງານແຫຼະ ມັນຊິມີແບບຄົນໄປຫຼິ້ນແບບງານດອງງານຫຍັງ ຊຶ່ງເຂົາເຈົ້າບາງບ້ານກໍຄືບໍ່ໄດ້ບອກ ບໍ່ໄດ້ເຊີນ ກໍຄືເຂົາເຈົ້າຈະໄປຫຼິ້ນ ແຕ່ບາງບ້ານກໍບອກ ເຂົາເຈົ້າຈັ່ງໄປ ອີ່ຫຍັງປະມານນີ້ນະ ເພາະວ່າມັນແຕກຕ່າງກັນ. ຊຶ່ງສອງຜົວເມຍນີ້ເອົາກັນແຕ່ນ້ອຍໆເດ້ ຄືນ້ອງຕຸ້ມນີ້ ຕອນນີ້ອາຍຸລາວຊິປະມານ 15 14 ປີ ຕອນນີ້ 14 ປີ ແລ້ວເອົາຜົວນີ້ກໍໄດ້ປະມານປີປາຍ ຊິເຂົ້າ 2 ປີແລ້ວມັ້ງ ຊິປະມານ 13 ນີ້ແຫຼະ. ເອີ ນ້ອງເອົາຜົວປະມານ 13 ປີ ແລ້ວກະສ້າງຄອບຄົວຢູ່ກິນເນາະ. ຊຶ່ງໄອ້ກະຕ໊ອບນ້ອຍໆຂ້າງຫຼັງນະ ທີ່ວ່ານ້ອງຢູ່ອະ ພີ່ນ້ອງ ທີ່ນັ່ງຢູ່ທີ່ບິລລີເຂົ້າໄປຄຸຍນະ ຄືອັນນັ້ນຄືກະຕ໊ອບທີ່ວ່າສອງຄົນຜົວເມຍເຂົາອາໄສຢູ່ນອນໃນຫັ້ນເລີຍໄດ໋ ພີ່ນ້ອງເອີຍເນາະ. ຊຶ່ງເຂົາກະຄ່ຳມາກະນອນຢູ່ຫັ້ນ. ຕອນແລກໆບິລລີໄປກະບໍ່ມີໄຟຟ້າ ພີ່ນ້ອງເອີຍ ບໍ່ມີໄຟຟ້າ ບໍ່ມີຫຍັງ. ແລ້ວກະຕໍ່ມາກະເພິ່ນກະຕໍ່ໄຟຟ້າໄປຈາກເຮືອນພໍ່ເພິ່ນ. ເປັນທິດ ເປັນຫຍັງອີ່ຫຼ້າ ຮ້ອນບໍ່? ໂດຍ. ໂອ້ ນ້ອງຮ້ອນ ກໍເລີຍໄປອາບນ້ຳ. ໂດຍ. ນ້ອງໄປອາບຢູ່ໃສນ້ຳນີ້ ນ້ອງຕຸ້ມ? ອາບຢູ່ນ້ຳຫ້ວຍ. ນ້ຳຫ້ວຍພຸ້ນ? ໂດຍ. ໂອ້ ຜົວອີ່ຫຼ້າໄປໃສນີ້? ໄປຖາງໄຮ່. ພີ້ໆ ອ້າຍຢືນຢູ່ພີ້ ແນມພີ້ ໄປຖາງໄຮ່. ໂດຍ. ໄປແຕ່ເຊົ້ານີ້ບໍ່ລະ? ໂດຍ. ໂອ້ ຜົວລາວໄປຖາງໄຮ່ ພີ່ນ້ອງເອີຍ. ເອີ ເປັນຈັ່ງໃດຜົວມາມື້ວານນີ້ ມື້ຊືນນີ້ ມາເຫັນເຄື່ອງຕົກໃຈບໍ່? ໂດຍ. ຮະ? ໂດຍ. ຕົກໃຈ. ນ້ອງຍັງນ້ອຍແຮງເນາະ ຊຶ່ງຂະໜາດເວົ້າກັບບິລລີກໍຍັງແບບອາຍໆໜ້ອຍໜຶ່ງ ເວົ້າກັບບິລລີກໍຍັງຫັນໄປທາງຂ້າງ ຈົນໄດ້ເອີ້ນເອົາວ່າ ພີ້ ພີ້ ຢູ່ພີ້. ຊຶ່ງຍັງນ້ອຍແຮງເນາະ ແບບວ່າຖ້າເປັນໄປໄດ້ນະ ນ້ອຍສ່ຳນີ້ຍັງບໍ່ທັນເອົາຜົວກໍດີຄືກັນເນາະ ບິລລີວ່າ. ແຕ່ວ່າເຂົາເຈົ້າພັດຢູ່ເຂດນະ ມັນຊິແຕກຕ່າງກັນເດ້ ກໍຄືວ່າມັນຄືເຂົາເຈົ້ານີ້ ບາງຄົນນີ້ຈະບໍ່ໄດ້ໄປຫຼິ້ນໄປທ່ຽວຄືຄົນໃນເມືອງເຮົາໃດ ຄືບາງຄົນນະ ຈະຢູ່ຫັ້ນກໍຄືເຮັດແຕ່ໄຮ່ ຢູ່ແຕ່ສວນນຳແມ່ນຳພໍ່ ອີ່ຫຍັງປະມານນີ້. ຊຶ່ງໂອກາດຈະໄປຫຼິ້ນບຸນ ຫຼິ້ນເທັກ ຫຼິ້ນບາ ຫຼິ້ນຮ້ານເຫຼົ້າຮ້ານເບຍຕ່າງໆເນີ້ຍ ມີໜ້ອຍ. ຊຶ່ງເຂົາເນີ້ຍຈະໄດ້ໄປຫຼິ້ນໄປມ່ວນສະເພາະເວລາມີງານແຕ່ງງານ. ຊຶ່ງເວລາມີງານແຕ່ງງານເຂົາເຈົ້າຕູມມາລົງ ຄືບິລລີເວົ້າແຫຼະ ກໍຄື ແລ້ວກະຄົນໃນໝູ່ບ້ານ ແລ້ວກະໃນໝູ່ບ້ານອື່ນເຂົາຈະມາຫຼິ້ນ ແລ້ວກະເຈີກັນ ແລ້ວກະເຂົາຊິມັກຫຍອກກັນລົມກັນໃນມື້ງານແຕ່ງງານດອງຫັ້ນແຫຼະ. ສ່ວນຫຼາຍຄົນນະຊິໄດ້ກັນໃນງານທີ່ແບບງານແຕ່ງງານຫຍັງຊີ້ນະ ເທົ່າທີ່ຂ້ອຍໄດ້ໄປຫຼາຍໆບ່ອນມາເດ້. ນັ່ງກໍໄດ້ ເອີ. ເອົ້າ ຊິຫົວ ຫົວຫຍັງນ້ອງຕຸ້ມ? ເຈົ້າຢ້ານບໍ່? ຢ້ານປາດຸກນີ້? ຢ້ານ. ເອົາແລ້ວ ຢ້ານໜ້ອຍໜຶ່ງເດີ ມັນດິ້ນດຽວໆ ເອົາຂຶ້ນໄປໄວ້ທາງເຮືອນນີ້ເນາະ. ໂດຍ. ຖ້າ ນັ່ງຖ້າເດີແປັບໜຶ່ງ. ຄັນສົມມຸດອ້າຍຖ້າມື້ນີ້ ຜົວເຈົ້າມາໄວບໍ່ ຕາຕຸ່ມ? ໂດຍ. ອໍ ໄດ້ເອີ້ນເອົາໄດ້ເລີຍ ຕາຕຸ່ມກໍຄືລາວລັກສະນະແບບຊິວ່າໃດພີ່ນ້ອງເນາະ ອາດຈະເຂີນ ບາງເທື່ອອາດຈະເຂີນແບບວ່າແລກໆນີ້ຄືຍັງບໍ່ຮູ້ຈັກກັນ ຍັງບໍ່ທັນສະໜິດກັນຕອນນີ້ ຕອນທີ່ວ່າບິລລີເຂົ້າໄປແລກໆຫັ້ນ ແຮງກວ່ານີ້ເດ້ ລາວແລ່ນບຸປ່າອອກໄປເລີຍ ເຫັນລົດຊຸມເຮົາໄປຈອດ ແລ້ວກະເຮົາ ຊຶ່ງແລກໆບໍ່ໄດ້ໄປຫາລາວໃດ ຄືຂ້ອຍໄປຫາອ້າຍຄົນໜຶ່ງ ກໍຄືອ້າຍແຫຼ້ຢູ່ທາງຂ້າງ ສ່ວນອ້າຍແຫຼ້ນີ້ກໍຄືເຮືອນທາງຂ້າງຕິດກັນກັບນ້ອງຕຸ້ມ ຊຶ່ງນ້ອງຕຸ້ມນະກະມາເອົາຜົວຢູ່ບ້ານນີ້ ແລະແລກໆຂ້ອຍກໍເອີ້ນຖາມລາວ ແລ້ວລາວອາຍ ກໍບໍ່ຕິດອກເນາະ ຄົນມັນຍັງນ້ອຍໆໜຶ່ງ. ເອົາ ນັ່ງພີ້ຫຳ ນັ່ງພີ້. ເອົາ ສະບາຍດີ FC ແດ່ລະ ສະບາຍດີ. ນ້ອງມາແຕ່ໃສນີ້? ເມືອງທາງໄຮ. ຄືອັນ ໂອ້ ເບິ່ງ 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 ເອົາໄມ້ນຳເມຍມາໜີບໃສ່ຄໍເສື້ອເຈົ້າແດ່ ດຽວເອົາໃຫ້ຜົວລະ. ອ້າຍມີຂ່າວດີມາໃຫ້ໂຕໄດ໋ມື້ນີ້ ມີຂ່າວດີມາໃຫ້. ຢູ່ໃສ? ຮະ? ຢູ່ໃສ? ຢູ່ໃສ? ດຽວຊິຊື້ເຂົ້າມາໃຫ້. ເຈົ້າຊື້ເຂົ້າ ເຂົ້າສານ 50 ກິໂລ ກັບເອົາໝໍ້ໜຶ້ງກັບໄຂ່ແນວກິນມີເນາະ. ໂດຍ. ເອົາເນາະ ຂອບໃຈເພິ່ນນະ ຂອບໃຈ. ຢ່າຕີແຮງນະ ເຮືອນມັນຊິຫັກເດີ. ໂດຍ. ນ້ອງເຮັດ ເອົາ ຈັບ ຄົນທ້ອງນີ້ຮ້າຍຕະຫຼອດເນາະ ນ້ອງຕຸ້ມເນາະ. ເຈົ້າຢ່າຮ້າຍເດີ ໂຕນ້ອຍໆນີ້ ເຂົາຈັບໂຍນເຂົ້າແຈພຸ້ນເດ້. ຮ້າຍຄົນທ້ອງເດີ ອ້າຍຊິບອກເດີ ຄົນທ້ອງນະບໍ່ຕິເຂົາເດີ. ໂດຍ. ມັນ ຄົນທ້ອງນະ ເຈົ້າຍັງບໍ່ເຄີຍເຫັນຄົນທ້ອງແບບວ່າ ເຂົາຊິຮ້າຍແບບບາດຢາກຮ້າຍກໍຮ້າຍຊີ້ນະ ບາດຢາກດີກໍດີ. ຄົນທ້ອງແບບຈິດໃຈເຂົາມີລູກເດ້. ໂດຍ. ມັນເມື່ອຍ ມັນອັນນີ້ ມັນຄຶດບາງຄົນ. ຕຸ້ມເອີຍ ເປັນຫຍັງເດ້ນ້ອງຕຸ້ມອ້າຍນີ້ ຄືຊຶ້ງໆຕະຫຼອດເລີຍ. ຢາກກິນໝາກກ້ຽງບໍ່? ເບິດແລ້ວບໍ່ໝາກກ້ຽງ ອ້າຍໃຈຊື້ນະ? ໝົດແລ້ວ. ໝົດແລ້ວ. ມັນກິນໝົດ. ເມຍກິນໝົດ. ໂດຍ. ມັກເດ້. ເອົາແຕ່ໝາກກ້ຽງເນາະ ແອັບເປິ້ນບໍ່ເອົາກໍຢ່າເນາະ ເນາະຕຸ້ມເນາະ. ໂດຍ. ຜົວເຄີຍພາໄປເລາະຕະຫຼາດຢູ່ບໍ່? ເຄີຍພາເມຍໄປຢູ່ບໍ່? ໄປຕະຫຼາດນີ້. ເຄີຍແຫຼະ. ເຄີຍບໍ່? ເອົາລົດໃນໃສໄປ? ເອົາລົດໝູ່ແຫຼະ ຢືມໄປຕະຫຼາດຊື້. ໄປຕະຫຼາດ. ໄປຊື້ແນວຢູ່ແນວກິນນະເນາະ ດົນໆເຂົ້າເທື່ອໜຶ່ງເນາະ. ໂດຍ. ຍາມໄດ້ເງິນ. ອອກເລີຍ ອອກເລີຍ ອອກເລີຍປະຕູເຈົ້ານະ. ປະຕູໃຫຍ່ນີ້. ປະຕູໃຫຍ່. ມື້ນັ້ນເກືອບລົ້ມທັບເມຍເຈົ້າລະປະຕູມື້ນັ້ນ. ມ້າງອອກຈາກ ອ້າຍກໍດຶງອອກ ຫ້ວຍ ເກືອບແມ່ນໄຫຼໃສ່ຫົວເມຍເຈົ້າເອີຍ. ເຂົາວ່າເຊັດບໍ່ຊັ້ນເປັນໂທດແຫຼະ ຖືກນ້ອງຕຸ້ມນີ້. ເພິ່ນກໍເອົາມາໃຊ້ເດ້ ໝອນນີ້ພີ່ນ້ອງເອີຍ. ໝອນອີ່ຫຍັງກະ ຜ້າຫົ່ມກະຕຸ້ມ. ອຸ່ນຢູ່ບໍ່ຜ້າຫົ່ມໂຕນີ້? ອຸ່ນນະ. ອຸ່ນຄັກເນາະ. ຄັກ. ໃຫຍ່ເດ້. ບັດນີ້ຫາເມຍເຈົ້າເຂົ້າຫ້ອງນ້ຳ ເມຍເຈົ້າຖ່າຍ ທີ່ເຈົ້າຖ່າຍນີ້ ຕອນເນີ້ຍໄປຖ່າຍຢູ່ປ່າໂລດບໍ່? ຄູ່ມື້ນີ້. ໂດຍ ໄປຖ່າຍຢູ່ປ່າລະ. ພາສາເຈົ້າຫຍັງ ປອກແຫຼະ. ນ້ອງຕຸ້ມຫົວອີກແລ້ວ. ອ້າຍກໍຮູ້ຢູ່ ຮູ້ບໍ່ຫຼາຍ ແຕ່ວ່າເຈົ້າເວົ້າອ້າຍເຂົ້າໃຈ ແຕ່ວ່າບັດອ້າຍຢາກເວົ້າແຫຼະ ອ້າຍນຶກເພື່ອຊິນຶກອອກຫັ້ນນະ. ໂດຍ. ມັນຊ້າ. ໂດຍ. ແຕ່ເວລາພວກເຈົ້າເວົ້ານະ ຂ້ອຍເຂົ້າໃຈຢູ່ ແຕ່ຂ້ອຍຢາກຕອບນະ ຂ້ອຍຕອບຊ້າ. ໄຂ່ໄກ່ເມຍກໍກິນໄດ້ຕິ ໄຂ່ໄກ່ເນາະ ກັບໝີ່ເນາະ. ໂດຍ. ໝີ່ໄຂ່ໄກ່ນີ້ແຫຼະ ເພາະວ່າເຮືອນລາວນີ້ບໍ່ມີຕູ້ເຢັນ ໄຟຟ້າກໍບໍ່ມີ. ບໍ່ມີໝົດ. ມີແຕ່ເຮືອນພໍ່ເນາະ. ໂດຍ. ຫາກະຮູ້ແຕ່ດົນແລ້ວບໍ່ວ່າເມຍທ້ອງນະ? ບໍ່ຮູ້ເລີຍ. ຮະ? ບໍ່ຮູ້. ເອົ້າ ຄືວ່າບໍ່ຮູ້ວ່າເມຍທ້ອງ? ບໍ່. ເມຍທ້ອງນີ້ບໍ່? ຕອນເມຍທ້ອງນະ ເຮັດຈັ່ງໃດຄືຮູ້? ຕອນມັນໃຫຍ່ແລ້ວບໍ່? ທ້ອງໃຫຍ່ບໍ່? ໃຫຍ່ແຕ່ເຮືອນຂ້ອຍນະ. ທ້ອງຫະ? ໂດຍ. ໃຫຍ່ແຕ່ຢູ່ເຮືອນເຈົ້ານີ້? ໂດຍ. ບໍ່ແມ່ນ ອ້າຍຖາມວ່າ ຕອນເມຍເຈົ້າທ້ອງຫັ້ນນະ ເຮັດຈັ່ງໃດຄືຮູ້ວ່າມັນໃຫຍ່ແລ້ວຈັ່ງຮູ້ວ່າ ຫຼືວ່າຮູ້ຕອນທ້ອງເລີຍ? ຮູ້ເລີຍ ຮູ້ຕອນທ້ອງເລີຍ. ເຮັດແນວໃດຄືຮູ້? ໂອ້ຍ ນອນນຳກັນ. ນອນນຳກັນ. ກິນຢາໃຫ້ຕາຍ ຕາຍ. ຮູ້ຕອນທ້ອງເລີຍ ນອນນຳກັນ. ຊຶ່ງໜ້າຮັກເດ້ ສອງຄົນຜົວເມຍເນີ້ຍໜ້າຮັກເນາະ. ສຳລັບຂ້ອຍເອງ ຂ້ອຍກໍແພງເນາະ ແພງປານນ້ອງຜູ້ໜຶ່ງພຸ້ນແຫຼະ. ແລະ ເຂົາສອງຄົນເນີ້ຍ ຄືບໍ່ຕິດອກເນາະ ຄືນ້ອງກວາງລາວກໍເປັນຄົນແບບຊຶ້ງໆ ຊື່ໆ ແດ່ໜ້ອຍໜຶ່ງເນາະ. ສ່ວນເມຍລາວກໍຊິຢາກຮ້າຍ ເພາະວ່າເມຍລາວເປັນຄົນມານ ຄົນທ້ອງ ອີ່ຫຍັງປະມານນີ້ນະ. ຄືເຂົາກໍຊິມີອາລົມສູນສຽວຢູ່ແລ້ວເນາະ ບາງເທື່ອເວົ້ານຳນີ້ກໍຈະຈິກໝາກກອກຜົວພຸ້ນແຫຼະ. ຄືບໍ່ຕິດອກ ເປັນໃຜກໍຄືກັນ ເປັນໃຜກໍຊິຕົກຢູ່ສະຖານະການດຽວກັນນັ້ນແຫຼະ ເວລາເມຍທ້ອງເນາະ. ຊຶ່ງຂ້ອຍເອງກໍຍັງບໍ່ຮູ້ ແຕ່ວ່າເຄີຍເຫັນໝູ່ຂ້ອຍເນາະ ເວລາເຂົາທ້ອງເຂົາຫຍັງຊີ້ນະ ບັດຢາກກິນ ຄືຢາກກິນນັ້ນກິນນີ້ ບາດບໍ່ໄດ້ກິນນີ້ໄຫ້ພຸ້ນໃດ໋. ບໍ່ໄດ້ທຳມະດາ ໄຫ້ພຸ້ນ ຜົວໂຕເອງກໍຈົນງົງພຸ້ນແຫຼະເນາະ. ບິລລີກໍເລີຍເຫັນເມຍຂອງໝູ່ບິລລີເນາະ ວ່າເປັນແບບນັ້ນ ກໍເລີຍວ່າເຂົ້າໃຈນ້ອງຕຸ້ມວ່າເພິ່ນຢາກຮ້າຍ ກໍເລີຍວ່າບອກນ້ອງໄປວ່າອົດເອົາເດີ ແນວໃດກໍອົດເອົາແຫຼະ ໂຕເຮັດເຂົາທ້ອງແລ້ວເດ້. ໂອເຄທຸກຄົນເນາະ ສຳລັບຄລິບນີ້ກໍຜູ້ໃດທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດແຊ ແລ້ວກໍກົດຕິດຕາມເພື່ອເປັນກຳລັງໃຈໃຫ້ບິລລີໄດ້ເຮັດຄລິບຕໍ່ໄປແດ່ເດີ. ໂຕນີ້ກໍເປັນຄລິບແລກເນາະ ທີ່ກຳລັງເຮັດໃໝ່ເນາະ ກະຊິບໍ່ຄ່ອຍມ່ວນປານໃດ ແຕ່ວ່າຊິພັດທະນາຂຶ້ນໄປເລື້ອຍ. ເປັນຈັ່ງໃດກະຢ່າລືມກົດໄລແດ່ເດີ. ສະບາຍດີ ບາຍບາຍ.